ສະບາຍດີທ່ານຜູ້ຊົມ, ມື້ນີ້ຊິພາທ່ານຜູ້ຊົມໄປເບິ່ງໄກ່ນ້ອງຊາຍ ວ່າເພິ່ນລ້ຽງໄດ້ຫຼາຍປານໃດແຫຼະ. ເພາະວ່ານານແລ້ວບໍ່ໄດ້ໄປຫຼິ້ນນຳເພິ່ນຢູ່ທົ່ງນານີ້ 4-5 ເດືອນແລ້ວ. ໄປ. ບໍ່. ພຸ້ນແຫຼະຖຽງນາເພິ່ນ ຖຽງນາ. ເບິ່ງຄົນຕຶກເບັດກ່ອນ ເຂົາໄດ້ຢູ່ບໍ່ປາ? ໃສຫັ້ນ ຈັບມາເບິ່ງ ຢາກເບິ່ງປາຫັ້ນນະ. ໂອ້ ເອົາ ໂອເຄ ໂອເຄ. ຕຶກແບບບ້ານໆ ນຳທົ່ງໄຮ່ທົ່ງນາ. ໄປເບິ່ງຜູ້ນີ້ອີກ ໄດ້ຫຼາຍປານໃດ. ໃສລະປາ ໄດ້ຫຼາຍປານໃດ? ໄດ້ຫຼາຍເຕີບ. ບໍ່ໄດ້ ບໍ່ໄດ້. ເບິ່ງຊິ. ອາຍາ ຜູ້ນີ້ຫຼຸບ ໄດ້ໜ້ອຍດຽວ. ໄດ້ໜ້ອຍໜຶ່ງ. ຜູ້ນັ້ນ ຫາ ຜູ້ນັ້ນເພິ່ນໄດ້ຫຼາຍ ຜູ້ນັ້ນໄດ້ຫຼາຍເນາະ. ເອີ. ອໍ. ຢູ່ໄຮ່ຢູ່ນາຄືເກົ່າເດີພີ່ນ້ອງເອີຍ. ຫາກິນແບບທຳມະຊາດບ້ານເຮົາ. ໂອ້ ໄກ່ເພິ່ນຍັງຫຼາຍເດີ ຫຼາຍເຕີບແລ້ວສ່ຳນີ້. ມັນຫ້ຳ ມັນຫ້ຳແກ່. ໂອ້. ໄກ່ຜູ້ໃຫຍ່ຍັງຈັກໂຕ? ເມື່ອມັນໄປຢູ່ບ້ານ ຂ້ອຍຊິຂາຍເດ້. ໂອ້. ຂາຍເບິດທັງສອງໂຕ ໃຫ້ລາວມາເບິ່ງເອົາໂຕແລກ. ມັນໄປຢູ່ຕະຫຼາດ. ອັນນີ້ເປັດເນາະ. ອັນນີ້ເປັດ ເປັດສະໄລນະ ເປັດ. ໂອ້. 10 ໂຕ. ໄກ່ເພິ່ນຍັງບໍ່ທັນໄດ້ມາເບິດເດ້ນີ້ ມັນຍັງເວັນເຕີບ. ໂອ້ ໜອງປາເພິ່ນ ສາມໜອງ ຝາກແດ່ໜອງໜຶ່ງ ຫັ້ນໜອງໜຶ່ງ. ມ່ວນແລ້ວ ຢູ່ໄຮ່ຢູ່ນາມີໄກ່. ມັນບໍ່ທັນຫຼາຍປານໃດ. ນີ້ແຫຼະໄກ່ເພິ່ນພີ່ນ້ອງເອີຍ ແຕ່ມັນຍັງບໍ່ທັນມາເບິດ. ໂອ້ ຜັກໜາມ ຜັກໜາມເພິ່ນປູກໃນໜອງນີ້ບໍ່? ເອີ. ໂອ້ ໜາມບ້ານເຮົາ. ໄປ ໄປເບິ່ງໜອງປາເພິ່ນ. ຊົມວິວທຳມະຊາດ. ທຳມະຊາດ. ນອນແລ້ວນະ ນອນ. ບໍ່ເປັນນອນແຫຼະ. ໜອງໂຕນີ້ຫຼາຍປານໃດປ່ອຍນີ້? ເຈົ້າຂອງມາເອງປ່ອຍ. ໂອ້. ປາມັນໃຫຍ່. ໂອ້. ໄປເບິ່ງພໍ່ໃຫຍ່ເພິ່ນເກືອປາ. ໂອ້ ພໍ ເປັນເກືອແບບທຳມະຊາດ ເກືອຮຳ. ປາມັນ ປາແນວມັນບໍ່ໃຫຍ່. ອໍ ປາໂຕສັ້ນໆ ສັ້ນໆ ປາເຄນີ້ມັນ ປານີ້ນະ ປານ້ອຍໆ ນ້ອຍໆ ປາໂຕສັ້ນໆ. ອໍ ຫຼາຍປານໃດປີນີ້ ເອົາລົງໜອງໂຕນີ້? ປາມັນຍັງນ້ອຍອີ່ຫຼີ ປາເພິ່ນນີ້. ເພິ່ນເກືອດ້ວຍຮຳ ລ້ຽງແບບທຳມະຊາດ. ຢ່າລືມກົດໄລ ແລະ ກົດຕິດຕາມໃຫ້ແດ່ເດີ.